ເດືອນ 10 ປີ 2012 ຢູ່ເມືອງຊະນະຄາມ ໄດ້ເກີດມີພາຍຸລົມແຮງ ພາໃຫ້ມີຝົນຕົກໜັກ ແລະກະພາໃຫ້ມີນ້ຳຖ້ວມ ໂດຍສະເພາະລະແມ່ນພວກທີ່ວ່າມີເຮືອນຊານຢູ່ຕ່ຳ ຢູ່ແຄມຫ້ວຍນ້ຳມີ້ ນັບຕັ້ງແຕ່ບ້ານນາສັກພຸ້ນລົງມາຫານ້ຳຂອງພີ້ ເຊັ່ນວ່າບ້ານນາສັກ, ບ້ານນາພຽງ, ບ້ານນາປາຝາ, ບ້ານປົງ ໄດ້ຖືກນ້ຳຖ້ວມ. ກະໄດ້ເວົ້າເຊັ່ນນີ້ໜ້ອຍໜຶ່ງ ຢ້ານທ່ານທີ່ວ່າເອົາໄປຕັດໄປຕໍ່ ພຸ້ນລະ ຢ້ານຊິບໍ່ມີຂໍ້ມູນລະອຽດຫັ້ນເດ ເລີຍໄດ້ເວົ້າໃຫ້ຟັງໜ້ອຍໜຶ່ງ. ນາທີ່ວ່າມີເຂົ້າ ເຂົາເຈົ້າດຳນາໄວ້ຫັ້ນນະ ກ່ຽວແລ້ວ ບາງຄອບຄົວກ່ຽວແລ້ວ ແຕ່ວ່າບໍ່ທັນໄດ້ກູ້ ກະນ້ຳກະມາຖ້ວມໝົດ ແລ້ວກະບາງໄຮ່ບາງນາຫັ້ນລະແມ່ນບໍ່ທັນໄດ້ກ່ຽວເທື່ອ ກະຖ້ວມ ແລ້ວກະຖະໜົນຫົນທາງບ່ອນນີ້ນີ້ກະວ່ານ້ຳຂາດເລີຍຫົນທາງນະ. ແລ້ວກະໃນນັ້ນກະມີເໝືອງ ມີຝາຍ ມີຝາຍຕາມທີ່ເພິ່ນຂຽນ ພວກຄະນະພະນັກງານຫ້ອງການຖະແຫຼງຂ່າວ ເຂົາເຈົ້າໄປເອົາຂ່າວມາ ນັ້ນມັນມີຢູ່ຫົກຈຸດທີ່ວ່າມັນຂາດຫັ້ນນະ ເຊັ່ນວ່າຝາຍນ້ຳພາດ ນ້ຳແຫຼງເບີ 4 ກະຂາດຫັ້ນນະ. ແລ້ວກະນ້ຳມີ້ ນ້ຳມີ້ເບີ 3 ເບີ 5 ເບີ 7 ກະຂາດ ຝາຍຫ້ວຍໄຂ່ກະຂາດ. ໂຕນີ້ລະແມ່ນຢູ່ບ້ານນາຝາ ໂຕນີ້ນີ້ນະ ທີ່ເຮົາເຫັນຢູ່ນີ້ກໍ ແລ້ວກະຄາດຄະເນເນື້ອທີ່ທີ່ເສຍຫາຍໃນເບື້ອງຕົ້ນນີ້ ເພິ່ນກະຢູ່ວ່າມີຢູ່ປະມານ 300 ຫາ 400 ເຮັກຕາ. ສ່ວນສັດລ້ຽງ ແລະ ເຄື່ອງຂອງປະຊາຊົນບໍ່ຖືກເສຍຫາຍ ຍ້ອນວ່າປະຊາຊົນໄດ້ມີສະຕິ ໄດ້ຍົກຍ້າຍ ແລະ ເກັບມ້ຽນກ່ອນ ເພາະວ່າຮູ້ຈັກແລ້ວວ່າມັນຊິມີນ້ຳມາ ເພິ່ນເລີຍວ່າໄດ້ມ້ຽນໄດ້ມັດໄວ້ກ່ອນ. ອັນນີ້ກະໄດ້ກ່ຽວເຂົ້າຄານ້ຳຫັ້ນແຫຼະ ອັນນີ້ນະ ໄດ້ເອົາມາມ້ຽນມາຫຍັງໄວ້. ໂຕນີ້ຊິເປັນເໝືອງ ເໝືອງໂຕນີ້ແຫຼະທີ່ວ່າມັນຂາດຫັ້ນນະ ຂາດແລ້ວກະທັ່ງມາ ທັ່ງມາກະລົງໃສ່ຫ້ວຍນ້ຳມີ້ຫັ້ນ. ນ້ຳມີ້ເຮົາມັນກະແຄບເດ້ ຫ້ວຍຫັ້ນນະ ມັນແຄບ ນ້ຳມາແຮງມັນກະຕ້ອງຍື່ງຂຶ້ນ. ໃນກໍລະນີວ່າມັນຍື່ງຂຶ້ນ ມັນກະຕ້ອງໄຫຼແຮງ ປະສົມທົບກັບນ້ຳຂອງຫັ້ນ ມັນແຫ້ງ ມັນເລີຍຕ່ຳ ນ້ຳມີ້ກະເລີຍໄຫຼແຮງຫັ້ນນະ. ມັນຊິເປັນລັກສະນະນັ້ນຫັ້ນ. ໂຕນັ້ນຫັ້ນ ມັນເຂົາເຈົ້າວ່າແມ່ນໂຮງອົບ ອົບເຂົ້າ ອົບໃຫ້ມັນເປັນແປ້ງຫັ້ນນະ ມີເຄື່ອງອົບວ່າຊັ້ນຊະ. ອັນນີ້ແມ່ນສະພາບຢູ່ໃນບ້ານນາຝາ ຢູ່ຫົນທາງຂອງບ້ານນາຝາຫັ້ນ ກະໄດ້ຖ້ວມ. ບ່ອນທີ່ມັນຕ່ຳຫັ້ນດອກ ລະບ່ອນທີ່ມັນສູງມັນກະບໍ່ຖ້ວມ ຄືເຫັນຢູ່ໃນພາບນີ້ແຫຼະ. ໂຕນີ້ລະແມ່ນຢູ່ບໍລິເວນບ້ານນາພຽງ ບ້ານນາພຽງ ບ່ອນຕ່ຳກະມີເດ້ ນ້ຳມີ້ມັນຍູ້ເຂົ້າມາກະແມ່ນໄດ້ຖ້ວມ. ເປັດໄກ່ທີ່ວ່າມັນສະຫຼາດແດ່ ມັນກະບິນ ກະຂຶ້ນໄປຢູ່ບ່ອນມັນສູງພຸ້ນແຫຼະ. ແລ້ວກະມື້ນີ້ນີ້ມັນເສົາວັນທີ 7 ເດືອນ 10 ປີ 2012 ຫັ້ນ ຫົວນ້ຳຫັ້ນແຫຼະ ມັນໄດ້ມາຍຶງເອົາບ້ານນາຜາຝາ ແລ້ວກະບ້ານປົງ ດັ່ງເຫັນຢູ່ໃນພາບຫັ້ນແຫຼະ ແລ້ວກະຊິລົງມາຕາມລຳຫ້ວຍນ້ຳມີຫັ້ນ ລົງມາຫາຂົວຂ້າມນ້ຳມີຫັ້ນ ແລ້ວກະຊິອອກມາໃສ່ນ້ຳຂອງພີ້. ກະວ່າມື້ແລງນີ້ ແລງວັນທີ 7 ນີ້ ຫຼືວ່າເຊົ້າວັນທີ 8 ພຸ້ນ ກະອາດຈະພາໃຫ້ຫົວນ້ຳ ນ້ຳທີ່ວ່າມັນຍຶງມາຫັ້ນນະ ມາຮອດນ້ຳຂອງພີ້ ວ່າຊັ້ນຊະ. ແລ້ວກະການເສຍຫາຍຕ່າງໆຫັ້ນ ກະເກັບກຳໄດ້ບາງສ່ວນ, ບາງສ່ວນກະຍັງບໍ່ທັນລະອຽດເທື່ອ.